ານຢູ່ເນາະ. ຈັກຊິວ່າຈັ່ງໃດເນາະ ບ່າວຫຼ້າກໍຕົ້ນທຶນບໍ່ຫຼາຍ ຖ້າບ່າວຫຼ້າມີ ຜ່ານມາກໍ ບ່າວຫຼ້າກໍແທບຈະບໍ່ມີເງິນເຕີມນ້ຳມັນເນາະ. ທາງນ້ອງເພິ່ນມີບຸນວາສະໜາ ໄດ້ທຳບຸນຮ່ວມກັນມາ ສາວບຸນກໍອາດຊິໄດ້ໄປພໍ້ນ້ອງເພິ່ນ. ສາວບຸນກໍຝາກເຖິງຜູ້ຫຼັກຜູ້ໃຫຍ່ເນາະ ທາງນ້ອງເບຍ ຫຼືວ່ານ້ອງນີ້ແຫຼະພີ່ນ້ອງເອີຍ ຢູ່ໃນ ສາວບຸນກໍເຫັນໃນຄລິບບ່າວຫຼ້າແຫຼະ ເພາະວ່າທາງກໍຊິຢູ່ປະມານອາທິດໜຶ່ງ ເບິ່ງກ່ອນ ເບິ່ງສະພາບມັນກ່ອນ ເພາະວ່າ ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍເນາະ ມາຮອດທາງລັງສິດເຮົາ. ກາບສະບາຍດີເດີ ສະບາຍດີ ສະຫວັດດີພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າເດີກັບຊ່ອງສາວບຸນມາ ພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງ ມາຮອດບ່ອນລູກຊາຍຢູ່ແລ້ວ. ອັນນີ້ກໍຫ້ອງເພິ່ນແຫຼະພີ່ນ້ອງ ຫ້ອງໄວລຸ້ນເນາະ ກໍຊິຮົກແດ່ຈັກໜ້ອຍ. ໄປວຽກແລ້ວ ທາງລູກຊາຍອອກໄປວຽກຕັ້ງແຕ່ 6 ໂມງເຄິ່ງ. ຕອນນີ້ທາງຜູ້ນ້ອງຊາຍກໍພັກຜ່ອນຢູ່ພຸ້ນແຫຼະ ຈັກໜ້ອຍພຸ້ນແຫຼະຊິໄປຮ້ານເພິ່ນ ໄປກິນເຂົ້າກິນນ້ຳຢູ່ພຸ້ນວ່າຊັ້ນເນາະ. ທາງປ້າກໍນອນພັກຜ່ອນຢູ່ ມີແຕ່ຜູ້ນອນພັກ ສາວບຸນກໍເລີຍມານັ່ງອັດຄລິບພີ່ນ້ອງເອີຍ. ມາຮອດເປັນທີ່ຮຽບຮ້ອຍເນາະ ຂຶ້ນລົດຈາກ ບຂສ ມຸກດາຫານ 5 ໂມງເຄິ່ງພີ່ນ້ອງ ມາຮອດໂຄລາດພໍດີຕີ 1. ມື້ນີ້ເພິ່ນອອກລົດຈາກໂຄລາດກໍຕີ 1 ເຄິ່ງ ແລ້ວກໍມາຮອດພີ້ນະ ພໍດີ 4 ໂມງເຄິ່ງຕອນເຊົ້າ ຫຼືວ່າຕີ 4 ເຄິ່ງ ມາຮອດເນາະ ກໍມາລົງນະວະນະຄອນພີ່ນ້ອງເອີຍ. ພໍດີມັນໃກ້ບ່ອນລູກເຮັດວຽກ ລົງນະວະນະຄອນ ແລ້ວກະຂີ່ລົດແທັກຊີເຂົ້າມາຮອດບ່ອນພັກນີ້ ເພິ່ນເອົາ 120 ພີ່ນ້ອງເອີຍ ເອົາ 120 ເພາະວ່າມັນກໍບໍ່ໄດ້ໄກດອກ ພຽງແຕ່ເພິ່ນຂັບວົນລົດ ກໍເລີຍໃຫ້ເພິ່ນໄປ 120 ບາດ. ອີກ ສາວບຸນກໍມາຮອດມາເຖິງແລ້ວພີ່ນ້ອງເອີຍ ກະປາດເຕີ ກະເມື່ອຍພີ່ນ້ອງ ຂີ່ລົດຫຼາຍເນາະ ໜັກເບິດແຂ້ງຂານີ້. ມາຮອດ ລູກຊາຍກະຍັງບໍ່ໄດ້ຕັ້ງຫຼັກຕັ້ງໂຕ ລູກຊາຍກະຍັງເຂີນໆ ໄດ້ແມ່ຖ່າຍຄລິບພີ່ນ້ອງເນາະ ທັງລູກທັງຫຼານກະໄດ້ແບບຕື່ນນອນແລ້ວ ກະປຶກະປິ. ສາວບຸນມາຮອດມື້ນີ້ກະພີ່ນ້ອງເອີຍ ກະວ່າພຸ້ນແຫຼະ ທາງ FC ເຮົາເນາະ ເພິ່ນກະ ສາວບຸນໄປທ່ຽວທາງໃດ ໄປທ່ຽວທາງໃດ. ເອົາ ສາວບຸນມານີ້ບໍ່ໄດ້ມາທ່ຽວ ບໍ່ໄດ້ໄປທ່ຽວ ມາຢ້ຽມລູກຊາຍພີ່ນ້ອງເອີຍ ຢາກເຫັນບ່ອນລູກເຮັດວຽກເຮັດງານເນາະ. ມາຢູ່ 3 ປີແລ້ວ ທາງລູກຊາຍກໍໄດ້ມາຢູ່ຕາມໄວລຸ້ນເຂົາແຫຼະ ຄ່າຫ້ອງອີກພີ່ນ້ອງເອີຍ ຄ່າຫ້ອງນີ້ກໍຕົກຢູ່ 2000 ເຖົ້າແກ່ອອກຊ່ອຍເຄິ່ງໜຶ່ງເພິ່ນວ່າ ຈ່າຍເອງເຄິ່ງໜຶ່ງ. ມັນເປັນຫໍພັກ ແຕ່ວ່າເປັນພັດລົມນີ້ແຫຼະ ແຕ່ວ່າມັນກໍແພງເນາະ ລວມຢູ່ 2000 ປະມານ 2200 ເພິ່ນວ່າ ທັງຄ່ານ້ຳຄ່າໄຟ ເຖົ້າແກ່ອອກໃຫ້ເຄິ່ງໜຶ່ງເພິ່ນວ່າ. ສາວບຸນກໍເລີຍມີໂອກາດ ພໍດີທາງສາວບຸນກໍເບິດວຽກແດ່ ກໍເລີຍຢາກມາເປີດໂອກາດມາຢ້ຽມທາງລູກຊາຍເນາະ. ແລ້ວກໍມີອີກເຄສໜຶ່ງແຫຼະພີ່ນ້ອງ ທີ່ຜູ້ໃຫຍ່ເພິ່ນຢາກໃຫ້ສາວບຸນໄປຢ້ຽມຢາມຢູ່ ແຕ່ວ່າສາວບຸນມາພີ້ກ່ອນເນາະ ຄືທາງນ້ອງອາເວີຍ ຫຼືວ່ານ້ອງເບຍບໍຫຍັງ ທີ່ວ່າໃນຊ່ອງຂອງບ່າວຫຼ້າຫັ້ນແຫຼະ ສາວບຸນກໍໄດ້ຕິດຕາມເບິ່ງຢູ່ ຂອງນ້ອງເພິ່ນກໍໄດ້ເນາະ ເປັນຕາລິໂຕນພີ່ນ້ອງເອີຍ. ນ້ອງຄົນນັ້ນກໍພໍ່ຕາຍປະເນາະ ສ່ວນແມ່ກໍແຍກທາງກັນແຕ່ນ້ອງຍັງນ້ອຍ. ດຽວສາວບຸນຊິ ມີນີ້ແຫຼະ ມີທາງ FC ເຮົາພີ່ນ້ອງເອີຍ FC ເນາະ ເພິ່ນຄອມເມັນມາ ເບິ່ງກ່ອນເດີ ສາວບຸນຊິອ່ານເບິ່ງບັດແລ້ວ. ເພິ່ນວ່າຮັບເຟສເອື້ອຍແດ່ເດີ ເພິ່ນວ່າເອື້ອຍຂໍໄປ ສາວບຸນເຂົ້າໄປຫາແລ້ວ ບໍ່ຮູ້ວ່າເພິ່ນທັກມາເຟສທາງໃດເນາະ. ສາວບຸນເຂົ້າໄປຫາແລ້ວບໍ່ເຫັນເນາະ ຕ້ອງຂໍໂທດຂໍອະໄພຫຼາຍ ຖ້າວ່າເພິ່ນ ທັກມາຫາສາວບຸນນະ ຖ້າວ່າຂໍເປັນເພື່ອນສາວບຸນ ສາວບຸນຍັງຫາບໍ່ພໍ້ນະ. ຖ້າວ່າໄດ້ກົດເຂົ້າຂໍເປັນເພື່ອນແລ້ວ ໃຫ້ທາງເອື້ອຍນະກົດເນາະ ກົດຍົກໂປ້ມາຫາສາວບຸນກໍໄດ້ ທັກມາກໍໄດ້ ແລ້ວມັນຊິແຈ້ງເຕືອນຂຶ້ນມາວ່າ ມີຄົນຕ້ອງການຢາກຄຸຍນຳ ທັກມາເລີຍເນາະ. ຖ້າວ່ານັ້ນ ດຽວສາວບຸນຊິຖິ້ມເບີໂທໄວ້ໃຫ້ ມັນເປັນເບີໂທ ເບີໄທແຫຼະພີ່ນ້ອງ. ນີ້ເປັນເບີໂທເນາະ. ດຽວສາວບຸນຊິເອົາຂຶ້ນໄວ້ໜ້າຈໍໃຫ້. ຖ້າວ່າເພິ່ນທັກ ຜູ້ໃດເພິ່ນຢາກໂທມາກໍໂທ ມັນເປັນເບີໄທ ແລ້ວສາວບຸນຊິເອົາຂຶ້ນໃນໜ້າຈໍໃຫ້ເດີ ວ່າແດ່ເນາະ. ເພິ່ນຢາກໃຫ້ສາວບຸນຮັບເຟສເພິ່ນ ແຕ່ວ່າສາວບຸນເຂົາຫາບໍ່ພໍ້. ຈັ່ງໃດກໍຝາກເຖິງເອື້ອຍເພິ່ນ ໂທລະສັບປ້າເອົາ. ແມ່ນ ທາງປ້າເພິ່ນ ເພິ່ນຄຸຍໂທລະສັບເນາະ ລູກຊາຍເພິ່ນອີກຜູ້ໜຶ່ງພຸ້ນແຫຼະ. ພໍດີ FC ເພິ່ນກໍ ໂອ້ ສາວບຸນ ລູກຊາຍໃຫຍ່ບໍ່? ລູກຊາຍໃຫຍ່ 22 ປີ ພີ່ນ້ອງເອີຍ. ຜູ້ໄປນຳທຸກມື້ນີ້ 20 ປີ. ຍັງແລ້ວ ເພາະວ່າຕອນນີ້ນະ ໃຫ້ທາງສາວບຸນກັບອັນກ່ອນພຸ້ນແຫຼະ ອີກຈັກໜ້ອຍສາວບຸນຈົບຄລິບແລ້ວ ສາວບຸນຊິຍ່າງໄປທາງຮ້ານ ຊິໄປຮ້ານບ່ອນລູກກິນເຂົ້າພຸ້ນແຫຼະ. ເພິ່ນໂທມານຳແຫຼະ ຫຼານຊາຍ ໂທມານຳແລ້ວວ່າຊັ້ນ ອອກມາແລ້ວບໍ່ວ່າຊັ້ນເນາະ. ພໍດີທາງ FC ເຮົາເນາະ ຖ້າວ່າຢາກທັກສາວບຸນແຫຼະ ຂໍເປັນເພື່ອນແລ້ວໃຫ້ກົດມາເລີຍ ດຽວສາວບຸນເຂົ້າໄປຮັບ. ແຕ່ນີ້ສາວບຸນຫາເຟສສາວບຸນບ້ານປ່າກໍບໍ່ເຫັນ ກົດເຂົ້າເຟສສາວບຸນບ້ານເຮົາກໍບໍ່ເຫັນ ກົດເຂົ້າເຟສໂຕລູກຊາຍຕົ້ນນີ້ກໍບໍ່ເຫັນ. ບໍ່ຮູ້ວ່າເພິ່ນທັກມາທາງໃດ ເພິ່ນຂໍມາທາງໃດເນາະ. ຂໍໂທດຂໍອະໄພຫຼາຍໆ. ຝາກເຖິງ FC ທຸກຄົນເນາະ ຢູ່ໃກ້ແຖວໆລັງສິດນີ້ ລູກຊາຍທຳງານຢູ່ໂຮງບານ ໃກ້ໂຮງບານທຳມະສາດ. ເພິ່ນບໍ່ໄດ້ຢູ່ໂຮງບານດອກ ເພິ່ນຂາຍ. ເພິ່ນວ່າລູກຊາຍເຮັດວຽກຫຍັງ? ລູກຊາຍທຳງານຢູ່ຮ້ານອາຫານ ພີ່ນ້ອງເອີຍ. ເປັນລູກນ້ອງເພິ່ນນີ້ແຫຼະ. ມື້ລະເທົ່າໃດ ສາວບຸນກໍ ມື້ລະ 400 ບາດບໍ່ ເພິ່ນເຮັດວຽກນະ ພີ່ນ້ອງເອີຍ. ກໍປະມານນີ້ແຫຼະເນາະ. ເພິ່ນກໍເມືອບ້ານເມືອເຮືອນເຮົາ ມັນບໍ່ມີວຽກເຮັດ ແຕ່ທາງລູກກໍຢາກຢູ່ເຮັດວຽກ. ກໍບໍ່ໄດ້ຂໍແມ່ດອກ ເພິ່ນກໍຝາກເມືອໃຫ້ແມ່ໃຊ້ຢູ່ ເກັບໄວ້ໃຫ້ລູກໃຫ້ເຕົ້າ ເພື່ອເຂົາກັບໄປບ້ານໄປຊ່ອງ ແລະ ຢ້ານບໍ່ມີເງິນໃຊ້ຈ່າຍ. ທາງ FC ທຸກຄົນເນາະ ຖ້າວ່າຢາກຕິດຕໍ່ມາຫາສາວບຸນ ຢາກມາຫຼິ້ນນຳກໍມາໄດ້ເນາະ. ທາງນ້ອງໝວຍກໍເພິ່ນທັກມາຢູ່ ນ້ອງໝວຍກໍໄດ້ມາຮອດແລ້ວເດີເນາະ. ທາງນ້ອງໝວຍມາຮອດແລ້ວ ຕອນນີ້ກໍພັກຢູ່ໃນຫ້ອງ. ນ້ອງໝວຍກໍເພິ່ນເປັນຄົນໄທແຫຼະ. ທາງລູກຊາຍກໍຈະຕີງໄດ້ເຮີ້ຍ ກ້ອງແມ່ຕົກໄດ໋. ພັກຜ່ອນຊະ ແມ່ນີ້ມາເຫັນບ່ອນລູກຢູ່ລູກເຊົາກະອີ່ມແລ້ວພີ່ນ້ອງເອີຍ. ສາວບຸນກະຄິດຮອດລູກເນາະ. ດຽວພໍດີທາງສາວບຸນກະມາແຕ່ທາງບ້ານເຮົາພຸ້ນແຫຼະ. ໂອ້ໂຕ ສາວບຸນກະ 10 ປີເນາະພີ່ນ້ອງເອີຍ ສ່ຳວ່າ 10 ປີແຫຼະ. ສາວບຸນເມືອຢູ່ບ້ານກະແຕ່ປີ 2016 ວ່າສາວບຸນເມືອຢູ່ບ້ານນະ 16 17 ນີ້ແຫຼະ 2016 ສາວບຸນເມືອຢູ່ບ້ານ. ປີນີ້ກໍ 2025 ແລ້ວ. ສາວບຸນເຄີຍຂ້າມມາແຕ່ມຸກ ແຕ່ວ່າບໍ່ໄດ້ມາທາງໄກຊີ້ນະ. ສາວບຸນກໍຖືວ່າດົນພໍສົມຄວນ ຖ້າວ່າໃຫ້ໄປບ່ອນເກົ່ານີ້ກະຈັກຊິຈື່ຫຼືບໍ່ຈື່ພີ່ນ້ອງເນາະ. ທາງ FC ເຮົາຢູ່ໃກ້ຢູ່ໄກທັກມາຫາສາວບຸນໄດ້ເດີ ຢາກມາຫຼິ້ນນຳກະມາຫຼິ້ນໄດ້ເນາະ. ສາວບຸນນະບໍ່ໄດ້ໄປທ່ຽວທາງໃດດອກ ບໍ່ຮູ້ບ່ອນທ່ຽວພີ່ນ້ອງເອີຍ. ມາໄປບ່ອນລູກຊາຍແລ້ວກະຊິມາຫ້ອງລູກຊາຍນີ້ ໄວ້ມື້ວັນທິດຫຼານຊາຍພັກວຽກແລ້ວ ເພິ່ນຊິພາໄປເລາະຕະຫຼາດຕະລີນີ້ແຫຼະ. ເຮົາບໍ່ຮູ້ບ່ອນທ່ຽວດອກ ເພາະວ່າລູກຊາຍມາເຮັດວຽກ ເຂົາກໍບໍ່ໄດ້ໄປທ່ຽວ. ຕື່ນມາກໍໄປເຮັດວຽກ ຄ່ຳມາກໍມານອນພີ່ນ້ອງເອີຍ. ມາເຮັດວຽກເນາະ ເຮົາບໍ່ໄດ້ມາທ່ອງທ່ຽວ ມາເຮັດວຽກ. ມື້ນີ້ເນາະ ທາງສາວບຸນກັບຜູ້ໃຫຍ່ເພິ່ນກໍຖາມສາວບຸນຢູ່ວ່າ ໂອ້ຍ ໄດ້ກົດເຂົ້າໄປເບິ່ງຄລິບນ້ອງອັນນີ້ນະພີ່ນ້ອງ ນ້ອງທີ່ວ່າພໍ່ແມ່ຕາຍປະນີ້ແຫຼະ ນ້ອງອາເວີຍບໍ ຫຼືວ່ານ້ອງເບຍບໍ. ດຽວສາວບຸນຊິກົດເຂົ້າເບິ່ງ ເບິ່ງຍາມໃດກະອີ່ຕົນຍາມນັ້ນແຫຼະພີ່ນ້ອງເນາະ. ຊານຢູ່ເນາະ. ຈັກຊິວ່າຈັ່ງໃດເນາະ ບ່າວຫຼ້າກໍຕົ້ນທຶນບໍ່ຫຼາຍ ຖ້າບ່າວຫຼ້າມີເນາະ ບ່າວຫຼ້າຊິເຮັດເຮືອນໃຫ້ເພິ່ນເລີຍພີ່ນ້ອງເອີຍ ເພາະວ່າສ່ວນມາກ ອັນ ບ່າວຫຼ້າກໍຕົ້ນທຶນຕ່ຳພີ່ນ້ອງ ກໍຖ້າບໍ່ໄດ້ທາງພໍ່ໆແມ່ໆ ບໍ່ວ່າຈະເປັນອີ່ແມ່ຕູ້ຈາກ USA ຊ່ອຍທີ່ຜ່ານມາ ມາຊ່ອຍເຫຼືອທາງອັນ ບ່າວໄຊພຸນ ແລ້ວກະບໍ່ວ່າຈະເປັນທາງເອື້ອຍນ້ອຍແດ່ ສອງຄົນນີ້ຊ່ອຍທີ່ຜ່ານມາກະ ບ່າວຫຼ້າກະແທບຈະບໍ່ມີເງິນເຕີມນ້ຳມັນພີ່ນ້ອງເອີຍ ເພາະວ່າເງິນເດືອນຢູທູບແຕ່ເກົ່າກະບໍ່ໄດ້ພີ່ນ້ອງເອີຍ ຫາກະຊິມາມີຂຶ້ນ ມັນເຫຼືອ ມາເຮັດຄລິບອັນ ບ່າວໄຊພຸນນີ້ບໍ່ໄດ້ ເມື່ອກ່ອນການເສຍຟັນເປັນບັນຫາມາກ ດີທີ່ເທບ ໄດ້ເບິ່ງແລ້ວກໍອີ່ຕົນນະ ທາງສາວບຸນກໍໄດ້ ອີ່ຕົນນ້ອງເພິ່ນຢູ່ ທາງຜູ້ຫຼັກຜູ້ໃຫຍ່ເພິ່ນກະທັກມາຫາສາວບຸນຢູ່ ຖ້າວ່າຈັ່ງໃດກະພຸ້ນລະ ຖ້າວ່າມີບຸນວາສະໜາ ຫຼືວ່າມີໂອກາດ ຄົນເຮົາເນາະ ຖ້າວ່າເຮົາໄດ້ທຳບຸນຮ່ວມກັນຊາດຕະກີ້ນະ ຢູ່ໄກປານໃດກະຊິໄດ້ພໍ້ກັນພີ່ນ້ອງ. ອັນນີ້ກະຖ້າວ່າທາງນ້ອງເພິ່ນມີບຸນວາສະໜາ ໄດ້ທຳບຸນຮ່ວມກັນມາ ສາວບຸນກະອາດຊິໄດ້ໄປພໍ້ນ້ອງເພິ່ນ. ສາວບຸນກໍຝາກເຖິງຜູ້ຫຼັກຜູ້ໃຫຍ່ເນາະ ທາງນ້ອງເບຍ ຫຼືວ່ານ້ອງນີ້ແຫຼະພີ່ນ້ອງເອີຍ ຢູ່ໃນ ສາວບຸນກໍເຫັນໃນຄລິບບ່າວຫຼ້າແຫຼະ ເພາະວ່າທາງ FC ເພິ່ນແຊມາໃຫ້ ແລ້ວກໍມື້ວານສາວບຸນກໍໄດ້ຄຸຍກັບທາງບ່າວຫຼ້າເນາະ ເປັນກຳລັງໃຈໃຫ້ທາງນ້ອງເພິ່ນ ແລ້ວກໍເປັນກຳລັງໃຈໃຫ້ທາງບ່າວຫຼ້ານຳເດີເນາະ. ຢາກໃຫ້ນ້ອງເພິ່ນມີທີ່ພັກທີ່ເຊົາພີ່ນ້ອງເອີຍ ຢ່າງໜ້ອຍກໍມີກະຕ໊ອບນ້ອຍຊະເນາະ ພໍໄດ້ໃຫ້ນ້ອງຢູ່ ທຸກເທົ່າໃດແຮ່ງຊ້ຳ ບາດທີ່ອາໄສກໍບໍ່ມີແລ້ວພີ່ນ້ອງເອີຍ. ເປັນຕາລິຕົນຢູ່ພຸ້ນນະ ນອນຢູ່ກົກໄມ້ ໂອ້ຍ ພຸ້ນນະ ຕາລິຕົນເພິ່ນຢູ່ດອກນີ້ນະ. ຈັ່ງໃດສາວບຸນກະພຸ້ນລະ ຊິລົງໄປຫ້ອງລູກຫ້ອງຫຼານກ່ອນ. ເຮົາກະ ສາວບຸນກະຍັງໃຫ້ຄຳຕອບບໍ່ໄດ້ເນາະ ວ່າມື້ໃດຊິກັບ ຍັງບໍ່ຮູ້ຄືກັນພີ່ນ້ອງ ຍັງບໍ່ຮູ້ເທື່ອວ່າຊິກັບມື້ໃດ ຫາກະມາຮອດມື້ນີ້ ຢ່າງໜ້ອຍສາວບຸນກະຊິຢູ່ປະມານອາທິດໜຶ່ງ ເບິ່ງກ່ອນ ເບິ່ງສະພາບມັນກ່ອນ ເພາະວ່າເຮົາຢູ່ໄປກະ ເຮົາມາເຫັນລູກແລ້ວເຮົາກະດີໃຈນະ ເຮົາບໍ່ໄດ້ຄິດວ່າຊິໄປທ່ຽວທາງໃດດອກ ເພາະວ່າສາວບຸນບໍ່ຮູ້ບ່ອນທ່ຽວພີ່ນ້ອງເອີຍ. ອີກຢ່າງຄັນໄປທ່ຽວເນາະ ມັນກະຄ່າລົດຄ່າລາງ ເຮົາບໍ່ຮູ້ໝ່ອງໄປ ມີແຕ່ຊິໄປຮ້ານອາຫານບ່ອນລູກຢູ່ນີ້ ວ່າຊິເປັນຈັ່ງໃດ ຖ້າຕິດຕາມໄປເບິ່ງນຳກັນເດີພີ່ນ້ອງເດີ. ຕອນນີ້ທາງປ້າເປັນຈັ່ງໃດປ້າ? ເມື່ອຍ ຜູ້ໃດພີ່ນ້ອງ ຜູ້ປ້ານອນ ຜູ້ກະບາກະເບາະລາວ ຫ້ອງລູກຊາຍກະຮົກແດ່ ສາວບຸນກະເລີຍບໍ່ຢາກອັນນັ້ນໃຫ້ເບິ່ງປານໃດພີ່ນ້ອງ ເພາະວ່າເຂົາໄວລຸ້ນ ເຂົາບໍ່ມີເວລານະ ມີຂຶ້ນມານອນກັບນັ້ນໂລດ ລູກຊາຍກະໄດ້ ຢູ່ຜູ້ດຽວ. ມາເຫັນແລ້ວກະ ຖ້າເປັນໄປໄດ້ກະພໍຢາກຢູ່ນຳລູກພີ້ແຫຼະ ຫາວຽກຫາງານເຮັດຢູ່ພີ້. ເຖົ້າສ່ຳສາວບຸນກະຊິມີຢູ່ບໍ່ເນາະ ຜູ້ຮັບເຮັດວຽກນີ້ພີ່ນ້ອງ. ແຕ່ວ່າຖ້າວ່າວຽກເກົ່າສາວບຸນຄືວຽກຫຍິບຜ້ານີ້ ສາວບຸນບໍ່ໄຫວແລ້ວ ຕາບໍ່ດີ. ຄົນຫຍິບຜ້ານີ້ຕ້ອງຕາດີແນ່ເນາະ ເພາະວ່າລ່າສຸດທີ່ສາວບຸນເມືອບ້ານນີ້ ສາວບຸນທຳງານຫຍິບຜ້າ ຫຼືວ່າຫຍິບໂສ້ງຢີນ ຫຼືວ່າກາງເກງຢີນແຫຼະ ສາວບຸນຫຍິບ ໄປຫຍິບເໝົາພີ່ນ້ອງ ຫຍິບກາງເກງຢີນນີ້ ເຮັດຫຼາຍໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍເນາະ. ຕອນນັ້ນສາວບຸນເປັນຊ່າງຫຍິບຜ້າຢີນ ຫຍິບໂສ້ງຢີນ ພາສາລາວເນາະ ໂສ້ງແຊມ ພາສາໄທກະກາງເກງຢີນນັ້ນແຫຼະພີ່ນ້ອງ. ສາວບຸນຫຍິບຢູ່ແຖວເຂດນີ້ແຫຼະ ເຂດລາດບູລະນະ ແຖວປະຊາອຸທິດ ລ່າສຸດທີ່ສາວບຸນຢູ່ ໄປຫຼາຍໝ່ອງຫຼາຍບ່ອນຢູ່ພີ່ນ້ອງເອີຍ. ມາທຳງານກະເຮັດຈັ່ງໃດກະບໍ່ລ່ຳບໍ່ລວຍ ເພາະຫຍັງ? ເພາະວ່າເຮົາຫາໄດ້ກະເມືອໃຊ້ຈຸນເຈືອໃນຄອບໃນຄົວ ທີ່ສາວບຸນມາທີ່ແຕ່ກ່ອນເນາະ ຫາເມືອ ສົ່ງເມືອ ຊື້ກິນຊື້ຢູ່ ຖ້າເຮົາບໍ່ຫາກະບໍ່ມີໃຊ້ເດ້ພີ່ນ້ອງເອີຍ. ນອນຢູ່ຊື່ໆ ໄປຂາຍເຂົ້າກະເບິດປະປາກ ເຂົ້າກະຂາຍກະພໍໄດ້ແຕ່ໃຊ້ຈ່າຍໃນການຈຳເປັນ ຄືລ້ຽງງົວກະລ້ຽງ ເວລາເຮົາຈຳເປັນແຮງອີ່ຫຼີ ເຈັບໄຂ້ໄດ້ປ່ວຍມາ ບໍ່ມີເງິນກະຂາຍງົວ ພໍໄດ້ຮັກສາໂຕເອງນະ. ແຕ່ກ່ອນສາວບຸນເຮັດວຽກຢູ່ໄທກະ ມັນກະບໍ່ພໍຮັ່ງພໍມີ ພໍໄດ້ແຕ່ກິນພີ່ນ້ອງເອີຍ. ຄືສາວບຸນມາເຮັດຊ່ອງຢູທູບກະພໍໄດ້ໃຊ້ຈ່າຍ ກະບໍ່ໄດ້ຫຼາຍດອກ ພຽງແຕ່ເຮົາໄດ້ຢູ່ບ້ານ ຢູ່ນຳຄອບນຳຄົວ ຢູ່ນຳລູກນຳເຕົ້າ. ແຕ່ກ່ອນສາວບຸນມາໄທ ໂອ້ຍ ປະລູກສອງຄົນ ຜູ້ນີ້ແຫຼະ ຜູ້ທີ່ມາທຳງານຢູ່ໄທ ກັບຜູ້ທີ່ໄປນຳແມ່ຕະຫຼອດນີ້ ຍັງນ້ອຍໆ ຢູ່ກັບປ້າກັບແມ່ເຖົ້າ. ຫຼັງຈາກແມ່ສາວບຸນເສຍແລ້ວ ສາວບຸນກໍບໍ່ໄດ້ມາທຳງານອີກເລີຍ ເພາະວ່າປ້າລາວຢູ່ຜູ້ດຽວ ປ້າລາວກໍບໍ່ມີຜົວ ລາວກໍຕ້ອງຢູ່ຄົນດຽວ. ສາວບຸນເລີຍປະບໍ່ໄດ້ ມາບໍ່ໄດ້ ພາລະຫຼາຍສາວບຸນນະ. ເຮັດຊ່ອງຢູທູບກໍໄດ້ບໍ່ຫຼາຍ ແຕ່ກໍພໍໄດ້ຊື້ໃນຄອບໃນຄົວ ລ້ຽງລູກລ້ຽງເຕົ້າ. ບາງເດືອນກໍບໍ່ໄດ້ ບາງເດືອນກໍໄດ້ ຂຶ້ນຢູ່ກັບຍອດວິວເຮົາ. ເຮັດຊ່ອງຢູທູບນີ້ພີ່ນ້ອງ ບໍ່ແມ່ນວ່າມີຊ່ອງຢູທູບແລ້ວຊິຮັ່ງ ຄືທາງເອັຟຊີບາງຄົນເພິ່ນເວົ້າໃດ໋ ບໍ່ໄດ້ຮັ່ງໃດ໋. ບໍ່ມີຄົນເບິ່ງກໍບໍ່ໄດ້ເງິນພີ່ນ້ອງເອີຍ ເພິ່ນເບິ່ງ ເພິ່ນບໍ່ເບິ່ງໂຄສະນາໃຫ້ກໍບໍ່ໄດ້ເງິນເນາະ. ອັນນີ້ຈັ່ງວ່າຝາກເຖິງເອັຟຊີທຸກຄົນ ເບິ່ງຄລິບໃຫ້ແລ້ວກໍເບິ່ງໂຄສະນາໃຫ້ນຳແດ່ເດີເນາະ. ພຸ້ນແຫຼະ ສາວບຸນກັບເມືອພຸ້ນແຫຼະ ຈັ່ງຊິໄປຢ້ຽມຢາມທາງນ້ອງນ້ຳຝົນເພິ່ນ ແລ້ວກໍຖ້າມີໂອກາດກໍຊິໄປຫານ້ອງຄົນນີ້ນຳ ແລ້ວກໍຊິໄປຫາຢູ່ພີ່ນ້ອງເອີຍ ຢູ່ໃສກໍ ເພາະວ່າສາວບຸນກໍໄດ້ຄຸຍກັບທາງບ່າວຫຼ້າເພິ່ນແລ້ວເນາະ. ຖ້າເຮົາກັບເມືອກໍຊິຕິດຕໍ່ຫາທາງບ່າວຫຼ້າເພິ່ນ ຊິຈັ່ງໃດກໍຕິດຕາມເບິ່ງນຳກັນ. ກ່ອນອື່ນສາວບຸນຊິຈົບຄລິບແລ້ວພີ່ນ້ອງ ເພາະວ່າອີກຈັກໜ່ອຍຊິລົງໄປທາງບ່ອນລູກເຮັດວຽກ ແລ້ວສາວບຸນຊິໄປຖ່າຍໃຫ້ເບິ່ງວ່າເປັນຈັ່ງໃດສະຖານທີ່ລູກເຮັດວຽກ. ອັນນີ້ກໍຄືຫ້ອງຂອງລູກ ແລ້ວບໍ່ໄດ້ປິ່ນໃສ່ດອກ ເພາະວ່າເສື້ອຜ້າລູກກໍຫ້ອຍໄວ້ຢູ່ພີ່ນ້ອງເນາະ. ກ່ອນອື່ນສາວບຸນຂໍຂອບອົກຂອບໃຈ ຂອບບຸນຂອບຄຸນເອັຟຊີທຸກຄົນທີ່ເຂົ້າມາຕິດຕາມ ແລະກໍເບິ່ງຄລິບໃຫ້ສາວບຸນ ແລະບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນພໍ່ໆແມ່ໆທີ່ໃຫ້ກຳລັງໃຈເອື້ອຍອ້າຍທຸກຄົນເນາະ. ຂອບອົກຂອບໃຈຫຼາຍໆ ສາວບຸນມາຮອດແລ້ວເດີເນາະ ມາຮອດແລ້ວພີ່ນ້ອງເອີຍ. ຕອນນີ້ກະຢູ່ນີ້ແຫຼະ ຢູ່ແຖວໂຮງບານທຳມະສາດນີ້ແຫຼະ ໃຜຢາກທັກທາຍມາຫາສາວບຸນກໍໄດ້. ດຽວສາວບຸນຊິເອົາອັນເບີໂທຂຶ້ນໜ້າຈໍເນາະ. ຂອບອົກຂອບໃຈຫຼາຍໆ ພໍ້ກັນໃນຄລິບໜ້າເດີ. ສະບາຍດີ.